ເອົ້າເນາະພີ່ນ້ອງ ບ່າວພອນກໍລໍເພິ່ນຊົ່ວໂມງກວ່າໆ ຊິເຂົ້າ 2 ຊົ່ວໂມງ ເພິ່ນເຮົາກໍມາ. ສະບາຍດີອ້າຍ. ສະບາຍດີ. ມາແຕ່ໃສເນາະ ຄືໃຫ້ຄົນໄປນຳ ຄືບໍ່ເຫັນ? ມາແຕ່ໄປປົງຜີ. ປົງຜີບໍ່? ເພິ່ນເສຍໄດ້ຈັກມື້ແລ້ວ? ຄົນຕາຍນີ້? ໂດຍ. ປະມານສອງສາມນີ້ແຫຼະ. ສອງສາມມື້ແລ້ວ. ເພິ່ນຄົນເຖົ້ານີ້ບໍ່? ຄົນເຖົ້າກິນເຫຼົ້າແດ່. ໂອ້ ໄປນຳ ໃຫ້ນ້ອງຫຼ້າເຈົ້າໂທໄປຫາ ເພິ່ນບອກຢູ່ບໍ່ລະ? ບອກວ່າເຫັນເຈົ້າຢູ່ໃນງານແລ້ວບອກມາແດ່ເດີ. ບາງຢ່າງນີ້ໃຫ້ລູກຊາຍເຈົ້າໄປນຳ ແລ້ວກໍໃຫ້ອ້າຍເຈົ້າອີກໄປນຳ. ເຈົ້າ ເຈົ້າ. ເຫັນບໍ່ອ້າຍເຈົ້າໄປນຳກິນ? ເຮົາອອກມາພີ້ເດ້. ໂອ້ ນີ້ເຮົາອອກແລ້ວເຂົ້າ ເພິ່ນໄປນຳບາງຢ່າງນີ້. ໄປ ຂ້ອຍຊື້ເຂົ້າມາໃຫ້ມື້ນີ້. ອັນນີ້ເມຍເຮົາກຳລັງ ໂດຍ ໂດຍ ເຈົ້າ ເຈົ້າ ອ່ະ ຍໍຂຶ້ນໄປ ປົດອັນນັ້ນອອກກ່ອນ ສາຍລັດ. 50 ກິໂລເນາະພີ່ນ້ອງ ເຂົ້າກໍແພງເລີຍທີດຽວ 750,000 ກີບພຸ້ນໄດ໋ນີ້. ເຈົ້າ ເຈົ້າ. ເອົາໄວ້ ໄວ້ສຳລັບເດີ ໄວ້ສຳລັບເຮົາກ່ອນ. ໄດ້ບໍ່ອັນ 20 ວັນເນາະ? ໂອ້ຍ ຄືກະ 20 ປາຍພຸ້ນແລ້ວ. 20 ປາຍບໍ່? ເຈົ້າ ເຈົ້າ. ເອົາ ເອົາ ນີ້ຊະ ເອົາ ຕົວແຮກກະຊອບເລີຍ ເອົາ. ບ່ອນຄົນຕາຍນີ້ບໍ່ແມ່ນ ວ່າຢ່າງໜຶ່ງ ເອື້ອຍນ້ອງ ເອື້ອຍນ້ອງບໍ່ ຜູ້ທີ່ເສຍນະ? ເອີ ບ່ອນ ສ້າງປູເລີຍ. ໂອ້ ຕັ້ງ ຕິດກັບພໍ່ເຮົາ ຍັງ ໄປ ຫາມ ເອົາເຂົ້າໃນໃຫ້ມັນລຽບຮ້ອຍ ດຽວຊິສອບຖາມເລັກໆນ້ອຍໆ. ລໍເພິ່ນເກືອບ 2 ຊົ່ວໂມງເນາະພີ່ນ້ອງ. ປາດໂທ້ ບັດນີ້ຊິເອົາເບີໂທເພິ່ນວ່າ ເຈົ້າຖືໄປຢູ່ບໍ່ໂທລະສັບ? ເອົາ ຖື ເມຍເຮົາຖືເດ້. ມື້ນັ້ນກໍລືມເອົາເບີໂທເບີຫຍັງ. ເບີບ່າວຫຼ້າຫັ້ນແນວມີຢູ່. ໂທໄປຖາມລາວວ່າຈື່ບໍ່ໄດ້ ວ່າລາວບໍ່ໄດ້ເຊບຊື່ໄວ້. ເຈົ້າ ເຈົ້າ ເຈົ້າ. ແປນລັບເລີເນາະພີ່ນ້ອງ ເຮືອນຊານເພິ່ນບັດນີ້. ມື້ນັ້ນຫາເປັນງານເນາະ ກໍຄ່ອນຂ້າງຈະຮົກ ບັດນີ້ແປນເລີຍທີດຽວ. ແລ້ວທາງໄປ ອັນນັ້ນອີກກໍ ມັນໄປແລ້ວ. ສະບາຍດີເອື້ອຍ. ສະບາຍດີ. ມາແຕ່ໃສລະ? ມາແຕ່ບ້ານ. ປົງສົບເຂົາ ປົງສົບເຂົາ ຄົນຕາຍ. ອໍ ໄປຈັກໂມງໄປພຸ້ນ? 9 ໂມງ. 9 ໂມງ ຕອນນີ້ 4 ໂມງເຮົາກໍມາ. ໂດຍ. ໂອ້ ໄປຊ່ອຍເພິ່ນເຕັມທີ່ເນາະ. ໂດຍ. ເປັນແນວໃດ ຮ່າງກົງຮ່າງກາຍນະ? ແຂງແຮງຢູ່. ໄຂ້ຫຼາຍຂຶ້ນບໍ່? ໂດຍ. ອໍ ຢາຍັງບໍ່ທັນເບິດເນາະ? ຍັງຢາ. ຍັງບໍ່ໄດ້ຫຼາຍ. ມາບັດນີ້ແປນຄັກເນາະ ເຮືອນເພິ່ນ. ໂດຍ. ມື້ນັ້ນຫາຮົກເນາະພີ່ນ້ອງ ເພາະວ່າເປັນງານເດ້. ແລ້ວມື້ໃດອີກໄປຊ່ອຍເພິ່ນອີກ? ມື້ແຈກພຸ້ນແຫຼະເນາະ. ບໍ່ໄດ້ແຈກ. ບໍ່ໄດ້ແຈກ ເພິ່ນບໍ່ມີບໍ່? ບໍ່ມີ ຫາກເຂົາບໍ່ໄດ້ແຈກ. ອໍ ເອົ້າ ເພິ່ນບໍ່ມີລູກຫຼານບໍ່ຊະ ຄືບໍ່ໄດ້ ມີ ຫາກເຂົາບໍ່ໄດ້ແຈກ. ຫຼືວ່າເພິ່ນເປັນນຳສາສະໜາ? ນ້ອງກູຕາບໍ່ລະ? ຫຶ? ແມ່ນຫຍັງອັນນະລູກ ເປັນໄຂ້? ເປັນໄຂ້ ເມື່ອຄືນນີ້ກໍບໍ່ໄດ້ນອນ ມັນຮ້ອນ. ແລ້ວເພິ່ນໄດ້ກິນຢາກິນຫຍັງຢູ່ບໍ່? ກິນຢາແລ້ວ ຍັງ ກິນແລ້ວເນາະ ຍັງບໍ່ໄດ້. ເສັດສິ້ນງານຂອງຍ່າລະ ຄືຊິງຽບເນາະເອື້ອຍເນາະ. ໂດຍ. ງຽບແຫຼະ ງຽບກິບເລີຍບັດນີ້. ໂດຍ. ແລ້ວກະມື້ນີ້ຂ້ອຍໄດ້ຊື້ເຂົ້າມາໃຫ້. ໂດຍ. 50 ກິໂລນັ້ນແຫຼະ ເຂົ້າກະແພງເນາະ. ສາທຸ ບໍ່ມີເຂົ້າກິນ. ເບິດຄັກອີ່ຫຼີບໍ່ເຂົ້ານະ? ໝົດ ມັນກະຍັງສອບດຽວ ສອງສອບກະໝົດ. ເງິນຊິຊື້ກະບໍ່ມີ. 50 ໂລນີ້ໄດ້ດອກ 20 ວັນເນາະ. ໄດ້ 20 ວັນໄດ້. ໄປຂໍເຂົ້ານຳເອື້ອຍນຳນ້ອງ ບໍ່ມີເງິນຊິຊື້. ກະເງິນທີ່ຊື້ເຂົ້າເຂົາກະເປັນຂອງແມ່ນັນສິລິຄືເກົ່າຫັ້ນແຫຼະ. ໂດຍ. ແລ້ວກະຂ້ອຍຈະມາແຈ້ງວ່າມື້ໃດອັນວ່າງໆ ມື້ອື່ນ ມື້ອື່ນກະຢາກໃຫ້ອັນນ່າ ເຈົ້າກັບຜົວເຈົ້າໄປຊື້ຜ້າກະຕາດ ໄປຈຸດສຸມຜູ້ໄດ້ບໍ່? ໂດຍ. ມື້ອື່ນແລ້ວແຕ່ເຊົ້າແລ້ວຈະໄປໂລດ. ໂດຍ. ແລ້ວກະຂ້ອຍຊິເອົາເບີໂທໃຫ້. ກະມີແລ້ວແຫຼະເບີໂທ. ຂ້ອຍລະລືມເອົາມື້ນັ້ນ. ໂອ້ຍ ດຽວຈັກໜ້ອຍຈັກຊິເອົາເດີ. ໂດຍ. ຄິດວ່າເຈົ້າຈະຂັງທາງໃດໃນຝາເຮືອນນະ? ລອງເວົ້າມາເບິ່ງ. ຂັງທາງໃດແດ່? ທາງນັ້ນ. ແຕ່ວ່າທາງອັນບ່ອນອັນນີ້ເດ້ຊະ? ອັນນັ້ນກໍຂັງ ນະ ບ່ອນອັນນີ້ນະ ນີ້ ບ່ອນໂລ່ງໆນີ້ຂັງບໍ່ ຫຼືວ່າຈົ່ງແບບນີ້ເລີຍ? ຈົ່ງແບບນີ້ແຫຼະ. ໃຫ້ມັນເຢັນບໍ່? ໂດຍ. ອໍ ອັນນີ້ ແລ້ວກະບ່ອນນີ້ກໍຈົ່ງໄວ້ເນາະ. ໂດຍ. ປະມານອັນ ໜຶ່ງ ສອງ ສາມ ປະມານຫົກເຈັດແຜ່ນ. ໂດຍ. ເນາະພີ່ນ້ອງ ປະມານຫົກເຈັດແຜ່ນ ແລ້ວກໍໄມ້ສີ່ແປດ ປະມານໜຶ່ງຫາສອງໂຕ ໄມ້ສີ່ແປດມາເສີມໃສ່ຊ່ວງນີ້. ໂດຍ. ຊິໄປຊື້ຢູ່ຈຸດຊຸມພຸ້ນແຫຼະເນາະພີ່ນ້ອງ ມື້ອື່ນເນາະ. ໂດຍ. ແຕ່ວ່ານັ້ນນີ້ບໍ່ຂັງບໍ່? ບໍ່. ໃຫ້ມັນເຢັນເນາະ. ໂດຍ. ນັ້ນເດ້ຊະ ທາງນັ້ນຂັງ. ບ່ອນຫັ້ນບໍ່ຂັງບໍ່? ໄມ້ເຈາະເນາະ. ຂັງ ຂັງ. ຮະ? ເອົ້າ ລູກຢາກໄດ້ ລູກຢາກຂັງ. ໂດຍ. ເພາະເພິ່ນເປັນຜູ້ບ່າວເດ້. ສະບາຍດີຄັບ. ສະບາຍດີ. ໂດຍ ອັນນີ້ຄືລູກກົກເນາະ. ໂດຍ. ລູກເພິ່ນຢາກຂັນຫ້ອງບໍ່? ໂດຍ. ແມ່ນແລ້ວ ຢາກເປັນສ່ວນຕົວເນາະ. ໂດຍ. ຂັນໃຫ້ເພິ່ນຫັ້ນແຫຼ້ວ. ໂດຍ. ເນາະ. ຂອບໃຈ. ອັນນີ້ຄືລູກກົກຂອງເພິ່ນ ຊື່ຈັ່ງໃດລະ? ສີໄວ. ຊື່ໄວ. ໂດຍ. ສີໄວບໍ່? ສີໄວ. ໂດຍ ໂດຍ. ກໍຄືເອື້ອຍນີ້ກໍເອື້ອຍແມ່ສີໄວເນາະ. ໂດຍ. ໃສ່ຊື່ຕາມລູກກົກ. ໂດຍ. ແມ່ສີໄວເນາະພີ່ນ້ອງ. ໂດຍ. ເອົ້າ ມາ ອ້າຍຊິສອບຖາມ ກໍເຂົ້າມາກ່ອນ. ເຈົ້າ. ຮ້ອນບໍ່? ເຈົ້າ ເຈົ້າ. ຫຍັບມາອີກ. ຢາກຂັນໃສ່ແດ່ ອັນ ຖ້າວ່າຊື້ຜ້າມາແລ້ວນີ້. ຊິໃສ່ເທົ່ານີ້ແຫຼະ. ແຕ່ວ່າລູກຊາຍເຈົ້າວ່າຂັນຫ້ອງນີ້. ຂັນຫ້ອງ. ເຈົ້າ ກໍແມ່ນລະ. ລູກຊາຍກໍຢາກໄດ້. ເພາະວ່າຢາກເປັນສ່ວນຕົວເດ້ເນາະ. ໂດຍ. ລູກເຈົ້າຫາສາມຄົນເນາະ. ໂດຍ. ສາມຄົນ. ຜູ້ຍິງສອງ ຜູ້ຊາຍໜຶ່ງ. ຂັນຫ້ອງ. ມີແຕ່ວ່າມື້ອື່ນເດີ. ເຈົ້າ. ມື້ອື່ນແຫຼະ ເຈົ້າຂີ່ລົດເຂົ້າໄປໃນຈຸດສຸມຫັ້ນແຫຼະ. ໂດຍ ແລ້ວຂ້ອຍຊິ ບໍ່ມີລົດຊິໄປ. ຮະ? ບໍ່ມີລົດ. ຖືລົດໄຖແມ່ນ. ຢືມລົດໄຖເພິ່ນບໍ່ໄດ້ບໍ່ນີ້? ຢືມລົດໄຖເຂົາກໍໄດ້. ກໍຖືລົດໄຖເຂົານີ້ ໃສ່ນ້ຳມັນໃຫ້ເຂົາເຈົ້າແຫຼະ. ໂດຍ. ປະມານຈັກເຈັດແປດແຜ່ນນີ້ແຫຼະ ຜ້າກະຕາດຫັ້ນນະ. ໂດຍ ໂດຍ. ແລ້ວກໍຕະປູນຳຈັກໂລໜຶ່ງ. ໂດຍ. ແຖວນີ້ກໍຊິເປິໃສ່ ແລ້ວກໍແຖວນີ້ ສ່ວນທາງນີ້ໃຫ້ຊິຈົ່ງນີ້. ໂດຍ. ທາງນັ້ນເປິອີກ ເພາະຈົ່ງໃຫ້ອາກາດເຂົ້າໄດ້ໂຊນນີ້ເນາະ. ໃສ່ຕົວນີ້. ແລ້ວກໍທວນເພິ່ນເອີ້ນເນາະ ເວລາຝົນມາ ອັນນີ້ປຽກໝົດເນາະ. ປຽກໝົດ ນີ້ກໍປຽກໝົດນີ້ ທາງນີ້ກໍຮົ່ວໝົດນີ້ ຢູ່ບໍ່ໄດ້. ຈັກເທົ່າໃດເລີຍ ອ້າຍນ້ອງເຮັດໃຫ້ ນີ້ ແລ້ວກໍນັ້ນນີ້ ທາງລູກຊາຍເພິ່ນໃຫ້ຂັນນີ້ ເປິນີ້ແຜ່ນໜຶ່ງນີ້. ໂດຍ ໂດຍ. ເນາະ ເປິສຸດເລີຍນີ້ເນາະ. ໂດຍ. ເປິສຸດເລີຍນະບ່ອນນີ້ ແລ້ວກໍບ່ອນນີ້ກໍຈົ່ງໄວ້ກໍໄດ້ ໃຫ້ມັນເຢັນ ແຕ່ວ່ານີ້ເຫັນເປິໄວ້ ອັນນີ້ກໍຕ້ອງປິດເບິດແລ້ວນີ້. ໂດຍ. ນະບ່ອນນີ້ຫາ ຈົ່ງໄວ້ນະບ່ອນນີ້ ປິດໄວ້ຕອນນີ້ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດແຜ່ນ ປະມານແປດແຜ່ນ. ໂອ້ ຜູ້ນີ້ບໍ່ເປັນໄຂ້ນະ? ແມ່ນແລ້ວ. ກິນຢາຮຽບຮ້ອຍແລ້ວເນາະ? ກິນຍັງບໍ່ທັນເຊົາ. ໃນໃສສາດ ຜ້າຫົ່ມຜ້າເຫັມກໍມີເທົ່ານີ້ບໍ່? ຜ້າຫົ່ມຜ້າເຫັມ ກໍສ່ຳນີ້ແຫຼະ ບໍ່ມີນີ້. ໂອ້ ບໍ່ມີຜ້າຫົ່ມໄປຊະ. ມຸ້ງເດ້ຊະ? ມັນກໍບໍ່ມີ ຂາດໝົດ. ຂາດໝົດ. ມຸ້ງກໍຂາດເບິດ. ໂດຍ. ບໍ່ມີເງິນຊື້. ອັນນີ້ຫາບ່ອນໃຜຊະນອນນີ້? ກໍບ່ອນຊ່ວມແມ່ ບ່ອນເຮົານີ້ເນາະ. ພໍ່ກັບແມ່ເນາະ. ໂດຍ ສ່ວນຫັ້ນເປັນລູກ. ໂດຍ. ໂດຍ. ມຸ້ງກໍບໍ່ມີເນາະ. ໂດຍ ໂດຍ ໂດຍ. ຜ້າຫົ່ມກໍມີຈັກຜືນ? ຜ້າຫົ່ມພໍໄດ້ຕຸ້ມຢູ່ບໍ່? ບໍ່ ບໍ່ມີ ມີແຕ່ສອງສາມຜືນ. ຜ້າຫົ່ມເກົ່າໆນີ້ບໍ່? ໂດຍ. ອໍ. ກໍປະມານສອງສາມຜືນນະ. ອ້າວ ບັດນີ້ໄດ້ນ້ຳແລ້ວສະດວກສະບາຍແລ້ວເນາະອ້າຍເນາະ. ໂດຍ. ສະດວກສະບາຍຢູ່. ແລ້ວມັນຜືດພຸ້ນລະ ມີເຮົາສູບນີ້ດຶງບໍ່ຢາກໄດ້ ມັນໜັກຄົນໂສ້ນີ້. ອໍ ດຽວນີ້ມັນຢາກເລີ່ມໜັກຂຶ້ນບໍ່? ອໍ. ມັນເລີ່ມໜັກຜືດ ດຶງມັນບໍ່ຢາກອອກນ້ຳບໍ່ຢູ່ ຄົນໂສ້ ຂະໜາດເຮົາກໍຍັງເມື່ອຍ ຈັ່ງບໍ່ໄດ້ອອກນ້ຳ ເວລາດຶງຄືນຫັ້ນນະ ຄັນບໍ່ດຶງແຮງນີ້ບໍ່ອອກຊ້ຳນ້ຳ. ດຶງຄ່ອຍໆນີ້ ມັນເປັນປົກກະຕິຂອງນ້ຳສ້າງບາດານນັ້ນລະ. ໂດຍ ໂດຍ ແມ່ນແລ້ວ. ແມ່ນລະ. ກະພຸຍຂອງເພິ່ນນະ ຍັງບໍ່ທັນໄດ້ໄປສົ່ງເຂົາເຈົ້າບໍ່? ບໍ່ ຍັງບໍ່ໄດ້ໄປສົ່ງ. ຍັງ ແຕກໜ່ວຍໜຶ່ງ. ເສຍເຂົ້າອີກ. ຢືມມືໄປຕັກນ້ຳຊິເຈາະບາດານນີ້ນະ. ແຕກ. ແຕກ ຄືເຂົາປັ່ນແຕ່ປ່າພຸ້ນ ເອົາລົດມັນບໍ່ຂຶ້ນແຕ່ໜອງສະຫັ້ນນາ ໃສ່ນ້ຳສີ່ຫ້າພູແລ້ວບໍ່ຂຶ້ນ ແລ້ວໄປຖອກຖິ້ມນ້ຳຫັ້ນ ໄປລົ້ມໃສ່ບ່ອນລົດໄຖນີ້ ແຕກເລີຍໜ່ວຍໜຶ່ງ. ຕ້ອງຊື້ໃຊ້ເຂົາແລ້ວເນາະ. ກໍຊື້ໃຊ້ແລ້ວ. ກະພຸຍເຈົ້າມີຈັກໜ່ວຍຊະ ກະພຸຍຂຽວໆນີ້? ເຮົາສອງໜ່ວຍ. ສອງໜ່ວຍ. ນ້ອງເຮົານີ້ສາມໜ່ວຍ. ອໍ ສອງໜ່ວຍເນາະ. ໂດຍ. ໂດຍ ໂດຍ. ຢືມຜູ້ນີ້ປະມານສາມນີ້ ໃຫ້ນ້ອງເອງ ແລ້ວຜູ້ໃຫ້ນ້ອງນີ້ ແຕກໜ່ວຍໃຫຍ່ພຸ້ນ ແມ່ນໜ່ວຍນ້ອຍ ຄືເຂົາພັນແຕ່ຜ້າພຸ້ນ ສ່ຳນີ້ ມັນຍາວປານໃດ. ໂອ້ ແຕ່ວ່າບັດມື້ເຈົ້າວ່າງໆ ກໍໄປແກ່ລາກຫົວມາ ລາກຫົວນະມີເນາະ? ໂດຍ ໂດຍ. ລາກຫົວເຈົ້າເອງບໍ່? ໂດຍ. ແມ່ນແລ້ວ ໄມ້ຢູ່ໂລກ. ອໍ. ກໍຫາເອົາເອງນະ. ຕັດຮຽບຮ້ອຍເນາະ? ໂດຍ ໂດຍ. ເອົາມາຈັກ 20 ຫຼັກກໍໜ້າຈະພໍແຫຼະ ເພາະວ່າເພິ່ນຢາກແນະນຳວ່າໃຫ້ເຈົ້າເຮັດຮົ້ວ ແລ້ວກໍຢາກໃຫ້ເຈົ້າປູກຜັກປູກຫຍ້ານຳຫັ້ນນະ. ໂດຍ ໂດຍ ໂດຍ. ຮົ້ວຕາໜ່າງຫັ້ນເດ້. ໂດຍ. ອ້ອມນ້ຳສ້າງຫັ້ນນະ. ໂດຍ. ໂດຍ ໂດຍ. ກໍປູກຜັກປູກຫຍ້າເອົາໄວ້ກິນຫັ້ນນະ. ໂດຍ ໂດຍ. ເນາະ ຫຼັງຈາກງານອັນແມ່ຂອງເຈົ້າເສັດສິ້ນກໍງຽບເນາະອ້າຍເນາະ. ໂດຍ. ໂດຍ. ກໍມີແຮງຂຶ້ນແລ້ວເນາະ. ໂດຍ. ກໍມີແຮງຂຶ້ນແລ້ວ. ມີແຮງ. ເພາະວ່າແຕ່ກ່ອນກໍຫິວຢູ່ຫິວນອນເນາະ. ໂດຍ. ກວ່າຈະຜ່ານມາໄດ້. ແມ່ນແລ້ວ. ໂດຍ. ວັນທີ 8 ເນາະພີ່ນ້ອງ ເປັນມື້ຄົບງັນ ວັນທີ 8 ເມສາ ວັນທີ 8 ວັນທີ 9 ກໍເປັນມື້ແບບຢາດນ້ຳເນາະ. ໂດຍ. ຢາດນ້ຳ ແລ້ວກໍມື້ເລີກລາ ແລ້ວກໍວັນທີ 10 ທີ 11 12 ຜ່ານໄປສອງສາມວັນແລ້ວເດ້. ໂດຍ ໂດຍ. ກໍເພິ່ນກໍບໍ່ເມື່ອຍແລ້ວບັດນີ້ ຈົບງານແລ້ວ ສະບາຍແລ້ວ. ລູກເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ເຂົ້າກໍຍັງບໍ່ມີລົດຊິໄປຢູ່. ອັນນີ້ບໍ່ໄດ້ເຂົ້າ ເຫິງແລ້ວບໍ່ໄດ້ເຂົ້າ. ລູກກົກເຈົ້າຫັ້ນໃດ? ໂດຍ. ເຂົ້າ ເຂົ້າຢູ່ບ້ານໃໝ່ພຸ້ນ ສົ່ງຮອດບ້ານໃໝ່ແລ້ວ. ເຂົ້າຫ້ອງໃດລະ? ປ.3. ບໍ່ແມ່ນ ປ.3. ປ.4. ປ.4 ປ.4. ປ.4 ບໍ່? ປ.4. ປ.4 ບໍ່? ແມ່ນແລ້ວ ປ.4. ແລ້ວຜູ້ເປັນໄຂ້ນັ້ນເດ້ຊະ? ອັນນີ້ ປ.1. ປ.1. ແຕ່ວ່າຜູ້ຫຼ້າຍັງບໍ່ທັນໄດ້ເຂົ້າເນາະ. ເຂົ້າລະ ເຂົ້າບໍ່ຮູ້ຈັກອີ່ສັງເດັກນ້ອຍ. ໄປນຳຜູ້ອື່ນນີ້ແຫຼະ. ເຂົ້າຊື່ໆ ກໍແມ່ນ ເຂົ້າເບິ່ງເຂົ້າຊື່ໆ ມັນບໍ່ຮູ້ຈັກອີ່ຫຼີ ຜູ້ຫຼ້າ. ເຮີ້ຍ ລາວເພິ່ນໄປເດ້ຊະ ເພິ່ນຍ່າງໄປນີ້ບໍ່? ກໍຍ່າງເອົາແລ້ວ ແນວທຸກຍາກ ບໍ່ມີຮອດລົດ. ຍ່າງເອົາ ມີລົດ ຖີບກໍບໍ່ມີ. ອໍ ລົດອີ່ສັງກໍບໍ່ມີ. ຖ້າເພິ່ນມີລົດຖີບນີ້ກໍຍັງໂອເຄເດ້ເນາະ ປັ່ນໄປ. ໂອເຄແລ້ວແມ່ນ. ປັ່ນວິ່ງໆໆໄປ. ຜູ້ອັນລູກກົກເຈົ້າຜູ້ຊາຍນີ້ຍ່າງໄປເນາະ. ຍ່າງໄປນີ້ກໍມີລົດກໍຢູ່. ອໍ. ກໍມີລົດ ມີລົດໄປຢູ່. ແຕ່ກ່ອນຂີ່ລົດນະໃສຊະ? ຂີ່ລົດຄົນໃນບ້ານນີ້. ຄົນໃນບ້ານກໍບໍ່ໄດ້ໄປ ກໍບໍ່ໄດ້. ເອີ ນ້ອງນີ້ເດ້. ຂີ່ລົດຫຍັງນະ? ຂີ່ລົດຈັກເຂົາ ສອນກັນ. ອໍ ສອນກັນແລ້ວເຂົາເລີກ ເຂົາບໍ່ໄປແລ້ວກໍ ເອີ ຜູ້ນັ້ນກໍບໍ່ໄປເຫິງແລ້ວ ບໍ່ມີຄົນຢາກໄປ ຢູ່ເລີຍ. ອໍ ເພິ່ນອ່ານໜັງສືເປັນຢູ່ບໍ່ລະ? ໄດ້. ລູກຊາຍເຈົ້ານະ? ເປັນ ບໍ່ຈັກ ຈັກເປັນ ຈັກ ເປັນບໍ່ ທຳມະດານີ້ແຫຼະ. ແລ້ວເຂົາກໍຂຶ້ນຫ້ອງຊື່ໆ ວ່າຢ່າງນີ້ ລາວກໍບໍ່ຈັກຮູ້ຈັກແດ່. ອ່ານໜັງສືພາສາລາວກໍບໍ່ໄດ້ບໍ່? ບໍ່ໄດ້. ໄດ້ຢູ່ບໍ່ ຫຼືບໍ່ໄດ້? ໄດ້ ບ່ອນໄດ້ ບ່ອນບໍ່ໄດ້ນະ ເວົ້າຢ່າງນີ້. ອໍ ຊ້ຳບໍ່ໄດ້ຊ້ຳ. ປົກກະຕິ ປ.4 ແລ້ວນີ້ ຕ້ອງອ່ານໄດ້ນະ ພາສາລາວ. ເອີ ກໍແມ່ນ. ນີ້ບໍ່ຮູ້ຈັກອີ່ຫຼີ. ປ.4 ກໍ ປ.4 ຊື່ໆ. ເພິ່ນອ່ານບໍ່ໄດ້ອີ່ຫຼີບໍ່ເອື້ອຍ? ບໍ່. ໂອ້ ແບບຊີ້ມັນກໍ ລາວບາງສູດນີ້ໄດ້ ອ່ານໜັງສືນີ້ບໍ່ໄດ້. ແບບຊີ້ມັນກໍເສຍການຮຽນແຫຼະເນາະ. ໂດຍ. ຈັກເປັນຍ້ອນຫຍັງ? ຕາມທີ່ວ່າພອນເດົາໆ ໜ້າຈະເປັນນຳອັນນ່າ ເລື່ອງຄູສອນນີ້ກໍບໍ່ແນ່ໃຈອັນນີ້. ໂດຍ. ໂດຍ ແມ່ນແລ້ວ. ສະໄໝທີ່ບ່າວພອນຮຽນນະ ປ.2 ປ.3 ນີ້ອ່ານພາສາລາວແຕກບໍ່ໄດ້. ຄູສະໄໝກ່ອນສອນນະ ຄືສອນຈິງຈັງ ສອນບ່າວພອນນະ. ໂດຍ ແມ່ນແລ້ວ. ຄືລະບຽບກໍຄືລະບຽບ. ໂດຍ. ຖ້າຜູ້ໃດບໍ່ໄດ້ແລ້ວຕ້ອງຖືກຕີຂໍ້ມືບໍ່ ຖືກບິດຊ່ວງບໍ່ນະ. ໂດຍ ແມ່ນແລ້ວ. ໂດຍ. ແຕ່ວ່າມາ ພໍມາຕົກປີນີ້ ຫຼືວ່າເດັກສະໄໝນີ້ເນາະພີ່ນ້ອງ ກະເຫັນແຫຼະ ຫຼານບ່າວພອນກໍອ່ານໜັງສືບໍ່ເປັນ ເຂົ້າ ມ.1 ມ.2 ອ່ານພາສາລາວບໍ່ເປັນ. ໂດຍ. ໂອ້ ແລ້ວກັນແບບນີ້ ມັນກະເສຍລະບົບການຮຽນເນາະ. ໂດຍ ແມ່ນແລ້ວ. ສະໄໝກ່ອນບໍ່ໄດ້ເປັນແບບຊີ້ໃດ ຄົນ ປ.1 ປ.2 ຂຶ້ນ ປ.2 ປ.3 ແລ້ວຄືອ່ານພາສາລາວແຕກເບິດ. ໂດຍ. ໂດຍ ແມ່ນແລ້ວ. ຄືສະໄໝກ່ອນລະບຽບ ຄືນາຍຄູໃສ່ໃຈເດ້ ແຕ່ສະໄໝນີ້ກະ ເຂົາຕີອີ່ຫຼີ ຕີຮະ. ອັນນີ້ບໍ່ໄດ້ຕີ. ແຕ່ກີ້ຕີນະ ເຈົ້າເຄີຍເຂົ້າແລ້ວບໍ່? ເຂົ້າ ຂະໜາດຄົນເຂົ້າ ປ.1 ກໍຍັງເຂົ້າໃຈ ບາງເທື່ອຊ້ຳຄົນເຂົ້າ ປ.2 ປ.3 ທີນີ້. ເຈົ້າເຂົ້າຫ້ອງໃດຊະອ້າຍ? ເຮົາເຂົ້າຫ້ອງເພິ່ນເຂົ້າໃຈ ເຂົ້າໃຈແດ່ໜ້ອຍໜຶ່ງ ລາວວົງສູງເທື່ອໄດ້. ບໍ່ ເຈົ້າຈົບຫ້ອງໃດຊະ? ບໍ່ຈົບຊ້ຳ ຫ້ອງ ປ.1 ກໍອອກເລີຍ. ອໍ ອອກຄືກັນ. ເອື້ອຍກໍບໍ່ໄດ້ຮຽນ. ເຮົາລະອາຍ ເຮົາໃຫຍ່ແລ້ວ ຍັງໄປເຂົ້າໂຮງຮຽນນະ ລະອາຍໝູ່. ອໍ ໝູ່ມັນເປັນເດ້ ເຮົາບໍ່ເປັນນີ້ ເຮົາຮູ້ຈັກດຳ ລະເລັກລຳລະນ້ອຍ ເຂົາລະອາຍ ເລີຍອອກເລີຍ. ບໍ່ຈົບຮອດ ປ.1 ເນາະ. ບໍ່ຈົບ. ເອື້ອຍເດ້ຊະ ເຄີຍເຂົ້າບໍ່ ປ.1? ບໍ່ ບໍ່ເຄີຍເຂົ້າ. ສະຫຼຸບແລ້ວບໍ່ມີໃຜເປັນໜັງສືເລີຍເນາະ. ໂດຍ. ໂດຍ. ອ່ານໜັງສືກໍບໍ່ເປັນ. ບໍ່. ອໍ ເນາະ. ບໍ່ເປັນອີ່ຫຼີ ຊ້ຳບໍ່ເປັນຊ້ຳ ຫ້ອງ ປ.1 ບໍ່ຈົບ. ເອົ້າ ຈັ່ງໃດກໍຕາມແຕ່ເນາະ ມີແຕ່ວ່າ ໂດຍ. ມື້ອື່ນແຫຼະ 8-9 ໂມງແລ້ວໃຫ້ມັນຮອດຢູ່ພຸ້ນເດີ. ໂດຍ ໂດຍ. ໃຫ້ມັນຮອດຈຸດສຸມບ່ອນປ້ຳນ້ຳມັນຫັ້ນເດ້. ໂດຍ. ໂດຍ ໂດຍ. ດຽວຂ້ອຍຊິໂທຫາອີກຄັ້ງ ໄປຊື້ຜ້າກະຕ່າປະມານຈັກເຈັດຫາແປດແຜ່ນນີ້ແຫຼະ. ໂດຍ ໂດຍ. ໂດຍ. ຫຼັງຈາກຊື້ມາແລ້ວ ແລ້ວກະເຈົ້າກະຫາຄົນມາຊ່ອຍເຮັດ. ໂດຍ. ໂດຍ ໂດຍ. ເນາະ ຊຶ່ງບ່າວພອນກໍຊິຊື້ຕະປູມາໃຫ້ນຳຈັກໂລໜຶ່ງ. ໂທລະສັບ ຄອນຕີນະມີແລ້ວບໍ່? ມີ ຢືມເອົາດອກ. ຢືມເອົາ. ມາຕອກ ກໍບໍ່ຍາກປານໃດດອກ. ໂດຍ. ດຽວຂ້ອຍຊິມາບອກວິທີຕອກກໍໄດ້ ເນາະພີ່ນ້ອງ. ລະອຽດລົບກວນ. ໄປ ຢ່າໄປລົດ ຢ່າໄດ້ ບໍ່ໄດ້ປະກອບດອກ. ໄປ ລົງໄປເບິ່ງອັນນັ້ນ ບ່ອນຈະເຮັດຮົ້ວກ່ອນປະ ເອື້ອຍອ້າຍ ໄປ. ໂດຍ ໂດຍ. ເພາະວ່າເພິ່ນວ່າຊິເອົາຈັກເຂດໃດຫັ້ນນະ. ກໍບ້ານຈະປະກອບ ມັນຈະປະກອບເຈົ້າ ເອົາກະດ້າງກ່ອນ. ແປ້ງລວມໄປເລີຍ. ດຽວກ່ອນຈະລ່ຳລາກັນເມືອ ດຽວແວະເບິ່ງອັນນ່າ ບ່ອນຈະເຮັດຮົ້ວກ່ອນ. ເຮັດຮອດພີ້ໄດ້ບໍ່ອ້າຍນີ້? ໄປນີ້ນີ້ ນີ້ນະ ນີ້ ພັງໄປນີ້ນີ້. ຮະ? ພັງເອົາໃກ້ໆນີ້. ນີ້ ມຸມນີ້ ຕັດນີ້ເລີຍ ລົງໄປພຸ້ນ. ລົງຮອດກົກອັນນັ້ນພຸ້ນບໍ່? ເອີ ມັນມີຕາໜ່າງ ກໍລົງຮອດກົກກໍໄດ້ ໄປນີ້ຊະ. ແລ້ວນີ້ຊິໄວ້ເຮັດຫຍັງຊັ້ນບ່ອນນີ້? ບໍ່ໄດ້ເຮັດຫຍັງ. ມັນເຈາະນີ້ ເຈາະນີ້. ບໍ່ ມັນເປັນສີ່ຫຼ່ຽມນະ. ເຮືອນ ມັນເປັນສີ່ຫຼ່ຽມແບບຊີ້. ແຕ່ແດນຈະຮອດໃສ ຊາແດນເຈົ້ານະ? ສີ່ຫຼ່ຽມ. ເອົາກໍໄດ້ໝົດລະສິ. ພີ້ເດ້ສະ ບ່ອນຮອດພີ້ເດ້ສະ ບ່ອນພີ້ເດ້. ໄປນີ້ບໍ່ໄດ້ບໍ່ນີ້? ໄປບ່ອນສີ່ຫຼ່ຽມສີ່ແຈແລ້ວ. ບໍ່ໄດ້ລ້ຽວຊ້າຍລ້ຽວຂວາ ກໍຄືເປັນສີ່ຫຼ່ຽມເລີຍ. ເຮັດເປັນສີ່ຫຼ່ຽມເລີຍ. ເປັນສີ່ແຈເນາະ. ເຂົາວ່າສີ່ແຈ. ເປັນສີ່ແຈນັ້ນແຫຼະ. ເອົ້າ ແນວລະອອນຕະປະເກີຈ້ະ ອອນກະສີ່ແຈ. ນີ້ ຫຼືວ່າເຊິ່ງກົກເສົາຈະມາກໍໄດ້ນີ້ ເຊິ່ງມານີ້. ເຫັນບໍ່? ນ້ອງເຮົາຢາກໄດ້ນີ້ ໃຫ້ຮອດກົກຢູ່ນີ້ ໃຫ້ເປັນສີ່ແຈຄືກັນ ແລ້ວເອົາລົດແຕ່ນັ້ນນະ ເອົາລົດໃສ່ເຮືອນ ລົດນັ້ນເອງ ເຂົາວ່າທາງຄົນຊິໄປເບິ່ງ ລົດໄດ້ບໍ່? ຮະ? ເອົາລົດອັນນີ້ນະ ນີ້ ຕັ້ງເປັນ ໃຫ້ຮອດກົກຕົວນັ້ນ. ໄດ້ຄືກັນນີ້. ໃຫ້ເປັນສີ່ແຈຄືກັນ. ອັນນີ້ມັນຕິດໃກ້ເຮືອນແດ່ ແຕ່ທາງຄົນຊິໄປນີ້ ເອົາວ່າໄດ້. ຫຼັກຮົ້ວຢູ່ນີ້ບໍ່? ຢູ່ນີ້ບໍ່? ເອີ. ຈົ່ງໄວ້ທາງເນາະນີ້ເນາະ. ເອີ ແມ່ນແລ້ວ. ເອົ້າເນາະ ພີ່ນ້ອງ ກໍໄດ້ຮູ້ຈຸດທີ່ບ່ອນເພິ່ນຈະເຮັດຮົ້ວແລ້ວເນາະ. ມີແຕ່ວ່າມື້ອື່ນນີ້ໃຫ້ທາງເຈົ້ານີ້ຂີ່ລົດອີແຕນໄປຢູ່ຈຸດຊຸມເນາະ. ໂດຍ. ແລ້ວກໍໄປເອົາຜ້າຄາດຕາດກັບໄມ້ເສັ້ນສອງສາມເສັ້ນ ເພື່ອຈະມາແອ້ມຜາເຈົ້ານີ້ແຫຼະເນາະ. ໂດຍ ໂດຍ. ມື້ອື່ນມີແຕ່ນັດກັນອີກທີ. ຫຼັງຈາກຈົບຄລິບນີ້ ແລ້ວຂ້ອຍກໍຊິເອົາເບີເຈົ້າໄວ້. ມື້ນັ້ນກໍລືມເອົາເບີເຈົ້າເນາະ. ໂດຍ. ເວລາອັນຢາກໂທຫາກໍຍາກ ຄືບາງຢ່າງນີ້ແຫຼະ ເພິ່ນໄປອັນສົ່ງສະການເນາະ ເພາະວ່າໃນບ້ານເພິ່ນມີຄົນເສຍ. ປ້າພອນຖ້າເກືອບ 2 ຊົ່ວໂມງເນາະພີ່ນ້ອງ. ໂດຍ ໂດຍ. ກວ່າເພິ່ນຈະມາເນາະ. ເອົາລະ ບັດນີ້ຂ້ອຍຊິຂໍໂຕກັບກ່ອນເດີ. ໂດຍ. ມື້ອື່ນມາພໍ້ກັນໃໝ່ເນາະ. ຂອບໃຈ. ກັບໄປເດີເອື້ອຍເດີ. ມີແຮງ. ສະບາຍດີ. ສະບາຍດີ. ໃຊ້ເບີໂທເຈົ້ານະ ເອົາມາໃຫ້ແດ່. ດຽວກ່ອນຈະປິດຄລິບ ເອົາເບີໂທກ່ອນ. ຕະກອນ ຕະບອນບໍ່ ອັນບໍ່ລາບອນນີ້.